ເຮີ້ຍ ເບິ່ງເດີ ລາວຊິໄປໃສເດີ ເອົາເບິ່ງເດີ. ເຮີ້ຍ ເບິ່ງ ຊິນຳລາວເບິ່ງເດີ. ຂຶ້ນລົດໄປ ຂຶ້ນລົດ ຂຶ້ນລົດ ຊິໄປສົ່ງໄປ ຂຶ້ນລົດໄປ ຂຶ້ນລົດໄປສົ່ງ. ເອົ້າ ເຂົານີ້ລະເປັນບໍ່ຍອມຂຶ້ນພີ່ນ້ອງ. ເບິ່ງ ຊິໂທຫາອ້າຍເຟືອງກ່ອນ ໂທຫາອ້າຍເຟືອງ. ເຮີ້ຍ ແມ່ ຍ່າງຢູ່ຊິບໍ່ລອດເວີຍ. ປ້າ ເນາະ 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 ແມ່ເຖົ້າອັນນີ້ເນາະ. ເບິ່ງ ໄປ ໄປຂຶ້ນລົດໄປ ໄປ. ອ້າວ ອາແຢ ບາດນີ້ ເຮັດຈັ່ງໃດວະພີ່ນ້ອງ? ໂອ້ຍ ໃຫ້ ໂອ້ຍ ບໍ່ຢາກ. ຮາໂລ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດທຸກຄົນພີ່ນ້ອງເອີຍເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ພີ່ນ້ອງເອີຍ ກໍເປັນຄລິບທີ່ໜ້າເປັນຫ່ວງອີກແລ້ວພີ່ນ້ອງເນາະ. ນັ້ນກໍຄືເປັນຂ່າວຮ້າຍພີ່ນ້ອງເອີຍເນາະ, ຂ່າວຮ້າຍຕັ້ງແຕ່ເຊົ້າເລີຍ. ຕອນນີ້ກໍເວລາຢູ່ 6 ໂມງປາຍເນາະ. ພໍດີບ່າວບຸນນຳກໍຕື່ນຂຶ້ນມາ ແລ້ວກໍເປີດເຄື່ອງ ອ້າຍເຟືອງໄດ້ໂທມາວ່າ ແມ່ເຖົ້າແພດລັກໜີວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ກໍບໍ່ຮູ້ແນວຊິເວົ້າເນາະ. ມື້ຄືນກໍ ມື້ວານນີ້ກໍລົມກັນດີໆຢູ່ ຫຼິ້ນນຳກັນດີໆຢູ່ ມາມື້ຄ່ຳລັກໜີຕອນປະມານ 2-3 ໂມງກາງຄືນນີ້ແຫຼະພີ່ນ້ອງເອີຍ. ບໍ່ຮູ້ວ່າໄປໃສພີ່ນ້ອງ. ມາ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາລົງໄປຖາມ ແລ້ວກໍໄປເບິ່ງນຳກັນກັນພີ່ນ້ອງເນາະ. ພີ່ນ້ອງເອີຍ ເປັນຈັ່ງໃດກັນ? ໂອ້ຍ ວ່າຊິປຸກເຮືອນໃຫ້ຢູ່ ວ່າຊິປຸກຫໍຍໍເຮືອນໃຫ້ ວ່າຊິແປງບ່ອນອັນນັ້ນຢູ່ເນາະ ກໍສ່ຳວ່າໄປລະ. ໂອ້ ຄືຊິບໍ່ລອດ ແຕ່ກໍຍັງໄປພີ່ນ້ອງເອີຍ ກໍບໍ່ເຂົ້າໃຈວ່າເປັນຈັ່ງໃດ. ຢູ່ນີ້ກໍເບິ່ງກະແຍງດີດັກຄັກແນ່ລະນະພີ່ນ້ອງ, ກໍໃຫ້ໄດ້ຢູ່ໄດ້ກິນທຸກຢ່າງລະ. ເຮົາກິນຫຍັງກໍໄດ້ກິນນຳ, ແຕ່ວ່າຄັນເຂົາເລືອກໄປເອງກໍຈຳເປັນແຫຼະພີ່ນ້ອງເອີຍເນາະ. ບໍ່ຊ່າງຊິວ່າ ພັດທະນາລຸ້ນໃໝ່ໄປເລື້ອຍໆ. ເອົາຈຸລູກຫຼານຂອງສາວລີນີ້ແຫຼະພີ່ນ້ອງເອີຍ. ເຮັດແນວໃດ? ໄປໃສເດີ? ເນີ ໄປໃສເດີລີ? ມື້ວານນີ້ກະຢູ່ນີ້ເນີ. ແລ້ວເຂົາໄປໃສວະ? ເຮີ້ຍ ໄຟກໍລຸກໃນອ້າຍ ເຂົາໄປເຊົ້ານີ້. ແຕ່ມື້ວານໄອ້ຈອມກວນ ຈອມກວນມັນ ຈອມ ອີຢົງບໍ່ ເຂົາບໍ່ກວນ ອີຈອມ ມີແຕ່ຈອມຫັ້ນ ອີຈອມຫັ້ນ ຜູ້ເອື້ອຍອັນອີ ອີຈອມກວນວ່າຈັ່ງໃດ? ໄປຢອກ ມັນບໍ່ມາ ໂອ້ຍ ໄປເຮືອນກໍຮົ່ວໝົດ ກໍລາຍງານຂຶ້ນໄປແລ້ວ ເພິ່ນກໍຍັງບໍ່ຕອບມາຫຍັງເທື່ອພີ່ນ້ອງເອີຍ. ແມ່ ໄປນຳເຈົ້າເທົ່ານັ້ນແຫຼະ ມາເຮືອນ ໂອ້ ເກືອຜັກອັດໄວ້ເທິງໃຫ້ໝົດເລີຍ ເອົາໄວ້ລຸ່ມ. ໂອ້ ປ້າ ຍຸງຫຼາຍແທ້ວະ. ປະ ເຮັດສະເດີວະ ເຄື່ອງລະເອົາໄປໝົດເລີຍ. ໄປບໍ່ໄກຫຼອກ ໄປບໍ່ໄດ້ຈວກ. ຊັ້ນນຳ ໂອ້ ຊັ້ນ ຕໍ່ໄປທາງນີ້ນະ ມັນ ມື້ນັ້ນຂ້ອຍຮູ້ວ່າມັນໄປນຳຄົນບັກລູກ ມື້ນັ້ນນະເນີ. ເບິ່ງ ຫາລອງມາຕິດຕາມເບິ່ງຫ້ອຍດູ. ສາວລີ ອັນນັ້ນ ນ້ອງເບິ່ງ ອັນ ເບິ່ງລູກຊາຍຢູ່ຫັ້ນເດີ. ນ້ອງໄດ້ບໍ່ຢາກລັກໄປນຳເຂົາຕິ? ຢ່າ ມື້ໜຶ່ງເຮີວ່າ ອ້າວ ລັກໜີຄືກັນອີກແລ້ວ ສະເດີວ່າ ບໍ່ໄປລະເຮົາເນາະ ຢູ່ນຳກັນເນາະ. ເຮົາຢູ່ນຳກັນ ເບິ່ງເຂົາອີຈອມຫັ້ນບໍ່ ເຮົາໄປໃສ ຄັນວ່ານັ້ນ ຄືວ່າແຫຼະ ຄັນບໍ່ມີເຂົາມາຊວນ ເຂົາກໍບໍ່ໄປຫຼອກເນາະ. ເຂົາບໍ່ໄປ ມີຄົນມາຊວນລະໄປແຫຼະ ຄັນພໍ່ບຸນໄທອອກມາລະໄປວັບແຫຼະ. ແມ່ນແນວໃດພໍ່ບຸນໄທ ມື້ນັ້ນວ່າເຈັບວ່າເປັນເອົາແທ້ເອົາວ່າ ຈົນຊິຍ່າງບໍ່ໄດ້ ພາໄປປົວ ປົວແລ້ວ ປົວໄປແລ້ວຊ້ຳໄປວັບ. ມື້ວານນີ້ເຮັດຫຍັງສູ່ກັນກິນວານນີ້? ຈືນອັນນີ້ປັນກັນກິນ. ແມ່ ອັນນີ້ກິນ ແມ່ເຖົ້າແພດກໍໄດ້ກິນທຸກຄາບທຸກຄາບຕິ? ກິນໝົດທຸກຄາບເລີຍ ເຊື່ອໝັ້ນພີ່ນ້ອງເອີຍເນາະ. ບາງເທື່ອມັນກະຢາກອັນນັ້ນເນາະ. ເບິ່ງ ເຮົາລອງແກະຫອຍເບິ່ງໄວ້ ເຮົາແກະຫອຍໂຕນີ້ ຕ້ອງແມ່ນໄປນີ້ເນາະ. ລອງເບິ່ງເດີ ມັນເຫັນນູນ ເອີ ນູນເປທົ່ງໄປ ໄປ ເຊົ້ານີ້ ເຊົ້ານີ້ນະ. ເບິ່ງໄຟດູ. ໄປມື້ເຊົ້ານີ້. ໂອ້ ໄຟເນາະ. ມື້ຄືນມັນບໍ່ມີກອງຊາຍເດ້. ໄຟຍັງອອກຢູ່ ສະແດງບໍ່ໄປໄກເທື່ອເນາະ. ໄປໄກ. ປ້າ ແຕ່ລາວຈີກດັງໄຟໝົດເນາະ. ມັນຈີກໝົດນະ ຈີກດັງໄຟ. ເຄື່ອງເປໄປໝົດເລີຍພີ່ນ້ອງ. ໄປ ລຸຍ ເບິ່ງ ກໍຊິແມ່ນທາງນີ້ນີ້ຕິເນາະ. ມັນເຫັນໄອ້ນັ້ນໄປ ໄປ ເອົາພຸ້ນມັນບໍ່ໄປ. ນຳເບິ່ງ ແລ້ວກໍຖາມລາວບໍ່ໃຫ້ໄປ ຄັນລາວບໍ່ຟັງບໍ່ອັນນັ້ນແທ້ກໍຈຳເປັນ ກໍປ່ອຍໃຫ້ລາວໄປຕາມເຮືອນ ລາວກໍຂຶ້ນຮອດ. ຂຶ້ນຮອດບ້ານ ຂຶ້ນຮອດເມືອງເຂົາ. ນັ້ນນີ້ແຫຼະການພັດທະນາ ເອົາໄປເທື່ອລະໜ້ອຍ ເຮັດຈັ່ງໃດ ເຮົາບໍ່ບັງຄັບເຂົາ. ຖ້າຜູ້ໃດຊິໄປກໍໄປ ຜູ້ໃດຊິຢູ່ກໍຢູ່. ແຕ່ວ່າເຮົາຕ້ອງເຮັດໜ້າທີ່ເຮົາມັນສຸດທີ່ ຖາມເບິ່ງ. ມັນເຮັດໄອ້ຈອມ ເອົາເມັດແຊມ ເອົາອັນນ່າ ເຂັມຫັ້ນນະ. ເອີ ມັນບອກອີ່ຫຼີຫັ້ນ ໃຫ້ອີ່ຫຼີໄປຊອກ. ຈອມກໍເພາະອີຈອມດື້ໆ. ໝາກພ້າວມັນກໍໃຫຍ່ລະ ມັນທາງອ້ອມເລີຍເດີ. ປ້າ ເຂົ້າຜ່ານ ຜ່ານ. ຈະໄດ້ຊອກອັນ ຈ້າງຄົນກ່ອນ. ນີ້ສາລີກໍເລີ່ມໃຫຍ່ແລ້ວເດ້ພີ່ນ້ອງ ເຂົາກໍໄດ້ພຸ້ນ. ເຮົາລອງນັບເບິ່ງ ເຮົາຈະໄປຮອດໃສເນາະ. ກໍບໍ່ແນ່ ບໍ່ຮູ້ເດ້ເລື່ອງແບບນີ້ນີ້. ມື້ນັ້ນມັນເຫັນອີ່ເປເຄື່ອງໄປ ມັນນຳອີ່ນີ້ໄປຮອດອີ່ນີ້. ຕອນມັນໄປຕອນຫວ່າງ 5 ໂມງປາຍຕິເນາະ. ແຈ້ງແລ້ວ ແຈ້ງແລ້ວ ໄປມື້ຄືນມັນມີກອງສາຍ. ອໍ ໂຕສາລີເຂົາ ເຂົາເອົາລົດຢອດໄດ້ນີ້ເນາະ. ໂອ້ ແມ່ນຫວາ? ເອີ ທາງກະບູນະເຊັດຄົນນ້ອຍໂພດ. ບໍ່ ມັນ ປີນີ້ມັນຫຍຸ້ງນຳລູກສາວລີເດ້ນະປີນີ້. ມື້ອື່ນກໍເດີນທາງຕື່ມແລ້ວນີ້ ກຽມແຕ່ເຊົ້າເດີ. ອໍ ແມ່ເຖົ້າແພດນີ້ກໍໄດ້. ລູກໜຶ່ງເຖົ້າປຸກ ອ້າຍແພດນີ້ດອກ. ມື້ຄືນນີ້ສອງຄົນກໍນັ່ງສູບຢາຢູ່ຫັ້ນ. ນີ້ ກຳລັງສູບຢາ ປະມານ 2 ໂມງ ປະມານມື້ຄືນນີ້. ເອີ ດິນເຮົາກໍແປ້ນດີເນາະ. ປີໜ້າລ້ອມຮົ້ວອ້ອມ ຊິ ເອີ ໝາກແຂ້ງ ໝາກກະຫຼາຍເນາະ ກົມແຂ້ງເນາະ. ໄປທາງໃດວະ? ໄປນຳເພິ່ນຮອດ. ເບິ່ງແຕ່ບວກ. ເອີ ມີຫຼາຍທາງ ໄປທີ່ທາງນາອູມ ຢ້ານໄປນາອູມຄືເກົ່າ ຕິເນາະ. ເນາະ. ເບິ່ງ ຊັ້ນເຈົ້າໄປ ເອີ ເຈົ້າໄປພຸ້ນ ແລ້ວໄປຮອດບ່ອນທາງແຍກ ເຂົາຈະກະໂອ່ງເຂົ້າມາທາງນີ້ເດີ ວຽກເຮົາເດ້ ແລ້ວນ້ອງຊິແລ່ນໄປທາງນາອູມເດີ ພີ່ນ້ອງເອີຍເນາະ. ໄປ ຊອກກັນ. ໂຄ້ງອອກບ່ອນນັ້ນເລີຍເດີ ເດີ ເອີ ໂຄ້ງ ໂຄ້ງ. ໂອ້ຍ ພີ່ນ້ອງ ຢ່າໄປ ໂອ້ ໄກເຕີບເນາະ ຫາຈັດການຄັນຊອກຫາ ເບົານັ້ນກໍຊິໄປອອກໄປທາງນີ້ພີ້. ໄປ ພີ່ນ້ອງເອີຍ ເຈົ້າບ່າວບຸນນຳຈະອອກໄປທາງນີ້ພີ່ນ້ອງ ຈະຂຶ້ນໄປເອົາລົດເນາະ ຂຶ້ນໄປເອົາລົດ ນີ້ ອອກໄປທາງນີ້ ສ່ວນອ້າຍເຟືອງໄປທາງນັ້ນ ມີຫຍັງກໍເອົາໂທລະສັບປະສານຫາກັນ ຂຶ້ນໄປເອົາລົດກ່ອນ. ນ້ອງຈອມນີ້ຂີ້ລັກເດ້ພີ່ນ້ອງເອີຍ ເຄື່ອງເກືອແປ້ງນົວຢູ່ເທິງນີ້ ເຮົາບໍ່ຢູ່ນີ້ ລັກໝົດເລີຍ. ເຮົາລົງມາ ໂອ້ຍ ບອກແລ້ວກໍບອກຍັງຄືເກົ່າ. ໂອ້ ນາງລີໜຶ້ງເຂົ້າເບິ່ງລູກ. ໂອ້ຍ ຂອບໃຈເດີນາງລີເດີ. ມີແຕ່ນາງລີພີ່ນ້ອງທີ່ບໍ່ທໍລະຍົດບ່າວບຸນນຳເນາະ. ໝົດເຜົ່າຕົງເລື່ອງນີ້ກໍມີແຕ່ນາງລີພຽງຄົນດຽວ. ເພິ່ນຫຍອກກັນ ສົມກັບທີ່ນາງຢາກໄດ້ບ້ານຢາກໄດ້ເມືອງ. ຄັນທຸກຄົນຄືນາງລີ ໂອ້ ຄັກໂອພີ່ນ້ອງເອີຍ. ຕື່ມຈັກໜ້ອຍກໍຊິໄດ້ນຳໄປເບິ່ງເຂົາເຈົ້າບຸນຫຼອດນີ້ ເພາະວ່າທາງຂັ້ນເທິງເພິ່ນກໍໄດ້ມອບໝາຍເນາະ ວ່າໃຫ້ໄປເບິ່ງສຸຂະພາບພີ່ນ້ອງເອີຍ. ບໍ່ຢາກໄປກໍຈຳເປັນ ຂັດບໍ່ໄດ້ເດ້ພີ່ນ້ອງ ວຽກງານ ອັນນີ້ກໍຄືວຽກງານການລະດົມ ວຽກງານພື້ນຖານ ລົງພື້ນຖານແທ້ໆແຫຼະພີ່ນ້ອງແບບນີ້. ເຖິງເຂົາຊິມາບໍ່ມາກໍຢ່າ ຂໍໃຫ້ໄປເບິ່ງວ່າຈຳນວນຄົນຍັງຄົບບໍ່ ແລະຫຍັງຕ່າງ ສຸຂະພາບເຂົາເຈົ້າເປັນຈັ່ງໃດ. ເລື່ອງອັນຢູ່ອັນກິນແທ້ບໍ່ກ່ຽວເດີນ້ອງ. ອ້າຍຊິໄປເບິ່ງແມ່ເຖົ້າແພດທາງນີ້ ລະນ້ອງຢູ່ພີ້ຖ້າເດີ ອ້າຍເຟືອງໄປທາງນັ້ນມາເດີ. ເບິ່ງແຕ່ວ່າເລື່ອງນີ້ກໍ ບ່າວບຸນນຳກໍຂໍເວລາຫັ້ນແຫຼະວ່າ ຂໍໃຫ້ທາງອັນໄປເບິ່ງສາວລີແລ້ວກ່ອນ. ທາງນັ້ນມັນຄືວ່າແຫຼະ ໄປທາງນາແວ່ນກໍຄ່ອນຂ້າງຈະຍາກເດ້ພີ່ນ້ອງ ທາງກໍໄດ້. ໄປ ບາດນີ້ຂຶ້ນໄປເອົາລົດແລ້ວກໍເດີນທາງຕໍ່ພີ່ນ້ອງເນາະ. ໂອເຄ ອ້າຍກັບມາເລີຍຊັ້ນນະ. ເອົາ ພີ່ນ້ອງ ຮູ້ຂ່າວແລ້ວ. ສະບາຍດີ. ເພິ່ນໄປໃສເດ? ໄປອັນກັບຮອດນ້ຳປຸ້ນ ກັບຮອດນ້ຳປຸ້ນລະ. ເອົາ ມາທາງນີ້ພີ່ນ້ອງເອີຍ. ຊິໄດ້ໄປນຳລາວກ່ອນ. ພໍດີມາຮອດນີ້ ພໍດີອ້າຍເຟືອງໂທມາແລ້ວ ເຂົາເຈົ້າວ່າໄປທາງນາອຸ້ມເດີຊັ້ນ. ພີ່ນ້ອງເອີຍເນາະ ອຸ່ນຈັກລົດໜ້ອຍໜຶ່ງກ່ອນ. ສາຍໂທເຂົ້າມາເຕັມເລີຍ ໜ້າຈະແມ່ນໂທແຈ້ງຂ່າວອັນແມ່ເຖົ້າແພດນີ້ແຫຼະ. ຊຳບໍ່ຮັບສາຍ. ໂທຫາອ້າຍເຟືອງກ່ອນ. ໄປພີ່ນ້ອງ ໂທຫາອ້າຍເຟືອງກ່ອນເນາະ. ນ້ອງນົກຖ້າຢູ່ເຮືອນຖ້າ ແຕ່ງຢູ່ຄົວກິນຖ້າ. ໂທຫາອ້າຍເຟືອງກໍຄືວ່າບໍ່ໄດ້ຊັ້ນນະ. ມີແນວເດີ ໃຫ້ລາວລັດອອກທາງນັ້ນ. ຂໍອະໄພ ເລກໝາຍທີ່ທ່ານໂທຫາບໍ່ສາມາດຕິດຕໍ່ໄດ້. ແມ່ນແນວໃດ? ໄປ ເດີນທາງວ່າກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າໄດ້ເດີນທາງຮອດນີ້ແລ້ວພີ່ນ້ອງ. ເຂົາເຈົ້າໂທແຈ້ງວ່າຢູ່ພຸ້ນ ຢູ່ເບື້ອງນັ້ນພຸ້ນພີ່ນ້ອງເອີຍເນາະ. ອັນນີ້ຄືແມ່ບ້ານແມ່ນບໍ່? ເພາະວ່າເຂົາເຈົ້າຢູ່ປາກທາງລະຍ່າງໄປພຸ້ນເນາະ. ຈະໄປຖາມລາວເບິ່ງວ່າລາວຢາກໄປຫຍັງ. ຄັນລາວຄຶດຮອດພີ່ນ້ອງ ຫຼືວ່າຢາກໄປຢາມຜູ້ໃດຜູ້ໜຶ່ງ ບ່າວນັດຈະພາໄປຢາມເນາະ. ອ້າຍເຟືອງແທ້ຍ່າງລັດອອກທາງນີ້. ຍ່າງລັດອອກທາງນີ້ແລ້ວກໍຊິໄປບ້ານ. ສ່ວນບ່າວບຸນນຳນຳຕໍ່ພີ່ນ້ອງ. ຕອນນີ້ຮູ້ເປົ້າໝາຍແລ້ວ ເພິ່ນຢູ່ແລ້ວເນາະ. ໂອ້ ລົດກໍຫຼາຍຫຼາຍພີ່ນ້ອງ ກຳລັງໄປໄຮ່ໄປນາກັນເດ້ເນາະພີ່ນ້ອງເນາະ. ໃກ້ຈະຮອດລະພີ່ນ້ອງເອີຍ. ຖືວ່າເມື່ອກີ້ນີ້ເຂົາເຈົ້າວ່າຢູ່ປາກທາງຫັ້ນເນາະ. ລອງເບິ່ງວ່າລາວຊິໄປຕໍ່ ຫຼືລາວຊິຖ້າ. ກໍຊິຖາມເບິ່ງ ບາງເທື່ອລາວຊິເຮັດແນວໃດພີ່ນ້ອງເອີຍ. ລາວບໍ່ຮູ້ທາງເລີຍນະ ກໍມັນນະ. ເຂົາເຈົ້າປ່ຽນແປງເສັ້ນທາງໃໝ່ໝົດ ປັບປຸງເສັ້ນທາງໃໝ່ໝົດແລ້ວພີ່ນ້ອງ. ຍາມກີ້ເຂົາເຈົ້າວ່າຢູ່ນີ້ແຫຼະ ແລ້ວກໍຍ້າຍໄປຢູ່ທາງໜ້າຫັ້ນຫັ້ນນະ. ລອງເບິ່ງວ່າຢູ່ໃສແທ້. ທີ່ແນ່ໆຄືກັບຄືນໄປທາງບ້ານບ່າວບຸນນຳພຸ້ນພີ່ນ້ອງ ທາງບ້ານໂພນທອງ. ລົດກໍດັງໝົດ ນັອດທາງໃນ ນັອດຈັບເບາະໄມ້ໝົດເລີຍພີ່ນ້ອງເອີຍ. ຈະໄດ້ໄປແປງໄປເຊັກໃໝ່ກ່ອນ. ນີ້ ເຂົາເຈົ້າມານີ້ບາດໜຶ່ງ ແລ້ວກໍແມ່ນໄປ ໃກ້ຊິຮອດນ້ຳປຸ້ນແລ້ວພີ່ນ້ອງເອີຍ. ບໍ່ຂຶ້ນທາງ ມາທາງນີ້ ເຂົາວ່າມາທາງນີ້. ຈັກຊິໄປແມ່ນຫຍັງ ມາທາງໃດ. ຄັນຊິເຂົ້າປ່າກໍຕ້ອງເຂົ້າປ່າດີໆ. ໂອ້ ອັນນີ້ມາໃນມື້ໜຶ່ງລົດຕອກລົດຕຳຫັ້ນ. ໂອ້ຍ ເອີຍ ເຂົາວ່າເມື່ອກີ້ຊິຮອດນ້ຳປຸ້ນ ແລ້ວຄືບໍ່ເຫັນ. ເອົ້າ ອັນນີ້ມັນເຄື່ອງຜູ້ໃດນີ້? ໂອ້ ມາ ເອີຍ ພີ່ນ້ອງກໍເຫັນລະ ຢູ່ນີ້ຊ້ຳ. ເອີຍ ແມ່ ເຮີ້ຍ ເບິ່ງໃນລາວຊິໄປຊະໃດ. ເອົາ ເບິ່ງເດີ ເຮີ້ຍ ເບິ່ງ ຊິນຳລາວເບິ່ງເດີ. ແມ່ ມາເອົາລົດໄປອັດລາວກ່ອນ. ແມ່ ຊິໄປແມ່ນຫຍັງລະນີ້? ອັດກ່ອນ ຢ້ານລົດ. ໂອ້ຍ ໂອ້ຍ ເຮີ້ຍ ໄປຫຍັງ? ໄປໃສ? ໂອ້ ໝູ່ລະຊອກແທ້ວ່າ. ດຽວໆ ຟ້າວເດີ ເບິ່ງຊິຖາມລາວກ່ອນພີ່ນ້ອງເອີຍ. ຟ້າວເດີ ເບິ່ງລາວຊິໄປຫຍັງ. ຜີບ້າແທ້ວ່າ ເຮົານີ້ເປັນວຽກເປັນງານແທ້ວ່າ. ໄປຫຍັງ? ເຮີ ຊິໄປຫຍັງ? ໄປເມືອ? ຮະ? ໄປໃສເກາະ? ຮະ? ໄປຢາມຜູ້ໃດ? ໄປຢາມໃຜ? ໄປເຮັດຫຍັງ? ໂອ້ຍ ພີ່ນ້ອງເອີຍ ຊິວ່າເຫັນສູບຢາ. ໄປໃສເກາະ? ໄປນຳໃຜ? ແມ່ນຫຍັງ? ໂທ້ ໄດ້ສູບຢາຈີນມາເດ້ພີ່ນ້ອງເອີຍ ຕ້ອງແມ່ນເຂົ້າໄປສູບເລີຍ ຄິ້ວກຸບໆ. ດຽວພີ່ນ້ອງ ໃຫ້ລາວເຊົາສູບຢາບາດໜຶ່ງກ່ອນເດີ ພໍກົດຢູທູບເນາະ. ພີ່ນ້ອງ ຕອນນີ້ຄືວ່າຍັງນັ້ນຢູ່ເນາະ ຍັງສູບຢາຢູ່. ພໍເດີພີ່ນ້ອງເອີຍ. ເພິ່ນສູບຢາເພິ່ນກ່ອນເນາະພີ່ນ້ອງເນາະ. ອູ້ ກຸ້ນໆເລີຍ. ຂີ້ໝາດຂະໜາດພີ່ນ້ອງ ຢາກໃຫ້ເຫັນເດ້ຕອນນີ້ນະ. ຈະສູບຈະມັນໝົດ. ຖິ້ມ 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 ຖິ້ມ. ມັນໂຄ້ງບໍ່ໄດ້ ຕົວເອງບໍ່ຮູ້ທາງ. ຈະສູບ ຈະສູບ ຈະສູບ. ເອົ້າ ເຂົາລຸງກໍຊິເປີດເພງແລ້ວບັດນີ້. ເພິ່ນວ່າຊິໂຄ້ງພຸ້ນໄປພຸ້ນ ແລ້ວຊິໂຄ້ງກັບ. ໂອ້ ມັນຊິໄປໄດ້. ໝົດແລ້ວບັດນີ້ນະ. ເປັນຈັ່ງໃດເກາະ? ໄປເມືອບ້ານ. ບໍ່ໄປເມືອບ້ານໄປ. ໄປເຮັດຫຍັງ? ໂອ້ ເປັນຕາຕີແທ້ ໂອ້ ແມ່ເຖົ້າອັນນີ້. ໄປເມືອ ເມືອ ເມືອ ໄປເມືອ ເມືອບ້ານ. ບໍ່ເມືອ. ແລ້ວເຈົ້າຊິໄປໃສ? ໄປພໍ່ລາມ. ໄປ ຊິໄປສົ່ງ ໄປ ຂຶ້ນລົດໄປ. ໄປ ໄປນາກອງ ຫຼື ໂພນທອງເກາະ. ໄປ ຂຶ້ນລົດ ຂຶ້ນລົດໄປ ຂຶ້ນລົດ ຂຶ້ນລົດ ຊິໄປສົ່ງ ໄປ ຂຶ້ນລົດໄປ ຂຶ້ນລົດໄປສົ່ງ. ເອົ້າ ເຂົານີ້ລະເປັນບໍ່ຍອມຂຶ້ນພີ່ນ້ອງ. ເບິ່ງ ຊິໂທຫາອ້າຍເຟືອງກ່ອນ. ໂທຫາອ້າຍເຟືອງ. ເຮີ້ຍ ແມ່ ຍ່າງຢູ່ຊິບໍ່ລອດເວີຍ. ປ້າ ເນາະ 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 ແມ່ເຖົ້າອັນນີ້ເນາະ. ເບິ່ງ ຊິບອກລາວເອົາຂຶ້ນລົດກ່ອນ. ເຮີ້ຍ ໄປ ໄປຂຶ້ນລົດ ໄປຂຶ້ນລົດ ໄປຂຶ້ນລົດໄປ. ໄປຫາໃຜ? ໄປຫາຜູ້ໃດ? ໄປຂຶ້ນລົດໄປ ໄປຂຶ້ນລົດໄປ ຂຶ້ນລົດໄປ ໄປ ໄປຂຶ້ນລົດໄປ ໄປ. ອ້າວ ອາແຢ ບາດນີ້ ເຮັດຈັ່ງໃດວະພີ່ນ້ອງ? ໂອ້ຍ ໃຫ້ ໂອ້ຍ ບໍ່ຢາກກັບໃຫ້. ປ້າດໂທ້ ພີ່ນ້ອງ ຊິບໍ່ເປັນບາບບໍ? ເອີຍ ນະ ບໍ່ຢ້ານລົດເນີ. ເຮົາຂຶ້ນລົດລາວກໍບໍ່ຂຶ້ນພີ່ນ້ອງເອີຍ. ເບິ່ງ ຊິໂທບອກອ້າຍເຟືອງ ເອົາລົດ ເອົາລົດມາເບິ່ງ. ໝົດລະ ອັນນີ້ນະ ເບິ່ງລົດເດີ ເບິ່ງລົດເດີ. ໄປພີ່ນ້ອງເອີຍ ຊິໂທບອກອ້າຍເຟືອງ ເອົາອ້າຍຍົງ ເອົາຈຸນັ້ນ ລາວ ເຮັດຈັ່ງໃດວະ? ນັ້ນໆລະພີ່ນ້ອງເອີຍເນາະ ມັກຊິໄດ້ໂທບອກອ້າຍເຟືອງກ່ອນ ເອົາຈຸຍົງຈຸນັ້ນ ມັນກໍພີ່ນ້ອງວ່າຈະຮອດແລ້ວເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.